ບຸນຊ່ວງເຮືອທີ່ຍິ່ງໃຫຍ່ປະຈຳປີ 2026 ຂອງຊາວລ່ອງງື່ມເມືອງທຸລະຄົມ ແຂວງວຽງຈັນ ຈະຈັດຂຶ້ນໃນວັນເສົາທີ 8 ສິງຫານີ້ ທີ່ທ່ານ້ຳບ້ານເກີນໃຕ້ ເພື່ອຊິງຂັນທ່ານເລຂາພັກເມືອງ ເມືອງທຸລະຄົມ, ໂດຍມີເຮືອ 34 ພາຍເຂົ້າຮ່ວມແຂ່ງຂັນທັງໝົດ 10 ລຳ ໄດ້ແກ່ ໜຶ່ງ ເຮືອຊ່ວງບໍລິສັດນ້ຳເພັດຈະເລີນຊັບ ຈຳກັດຜູ້ດຽວ, ສອງ ເຮືອຊ່ວງແຟມິລີ JDB ບ້ານເກີນ ເມືອງທຸລະຄົມ ແຂວງວຽງຈັນ, ສາມ ເຮືອຊ່ວງທິດາສຸດໃຈ ບໍລິສັດບົວໄຊທ່ອງທ່ຽວ ເມືອງວັງວຽງ ແຂວງວຽງຈັນ, ສີ່ ເຮືອຊ່ວງພອນປະກາດສິດ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ຫ້າ ເຮືອຊ່ວງເພັດມີໄຊ ຕາວັນໃຕ້ຟ້າ ບ້ານໂຄກຊາຍ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ຫົກ ເຮືອຊ່ວງກຸຫຼາບແດງ ບ້ານກ້ວຍອຸດົມ ເມືອງປາກຊັນ ແຂວງບໍລິຄຳໄຊ, ເຈັດ ເຮືອຊ່ວງໄກ່ທອງຈະເລີນສຸກ ກອງບັນຊາການທະຫານແຂວງບໍລິຄຳໄຊ, ແປດ ເຮືອຊ່ວງສະຫຼາມໄຊ ລັດສະໝີນຳໂຊກ ກອງບັນຊາການປ້ອງກັນຄວາມສະຫງົບແຂວງບໍລິຄຳໄຊ, ເກົ້າ ເຮືອຊ່ວງເຮືອນແພເມືອງຟ້າ ພອນສະຫວັນ ບ້ານທ່າເມືອງ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ, 10 ເຮືອຊ່ວງປອນນີ ນາວາສຸບິນ ຊາມຸນຕີ ຊັນນີແອັດເຊັດ ບ້ານປາກກະຍຸງ ເມືອງວຽງຄຳ ແຂວງວຽງຈັນ. ສຳລັບລາງວັນໃນປີນີ້ ອັນດັບທີ 1 ຈະໄດ້ຮັບເງິນສົດ 25 ລ້ານ ພ້ອມຂັນໜຶ່ງໜ່ວຍ ຈາກທ່ານເລຂາພັກເມືອງ ເມືອງທຸລະຄົມ, ອັນດັບທີ 2 ໄດ້ຮັບເງິນສົດ 20 ລ້ານກີບ ພ້ອມຂັນໜຶ່ງໜ່ວຍ, ອັນດັບທີ 3 ໄດ້ຮັບເງິນສົດ 15 ລ້ານກີບ ພ້ອມຂັນໜຶ່ງໜ່ວຍ, ອັນດັບທີ 4 ໄດ້ຮັບເງິນສົດ 10 ລ້ານກີບ ພ້ອມຂັນໜຶ່ງໜ່ວຍ, ລາງວັນຊົມເຊີຍເງິນສົດ 5 ລ້ານກີບ. ບຸນຊ່ວງເຮືອເມືອງທຸລະຄົມປີນີ້ເປັນການແຂ່ງຂັນຊິງໄຊເຮືອຍາວກາງປະເພດ 34 ພາຍ ຈາກຫ້າແຂວງພາກກາງຄື ແຂວງວຽງຈັນເຈົ້າພາບ, ນະຄອນຫຼວງວຽງຈັນ, ບໍລິຄຳໄຊ, ຄຳມ່ວນ ແລະ ສະຫວັນນະເຂດ, ເຊິ່ງຈະມີການຖ່າຍທອດສົດຜ່ານເພຈເຟສບຸກ MTV. ອີງຕາມສະຖິຕິການທ່ອງທ່ຽວສາກົນໃນຊຸມປີຜ່ານມາ, ການທ່ອງທ່ຽວທີ່ຕິດພັນກັບທຳມະຊາດ ແລະ ການອະນຸລັກ ມີອັດຕາການເຕີບໂຕທີ່ໄວທີ່ສຸດຂອງຈຳນວນນັກທ່ອງທ່ຽວທົ່ວໂລກ. ອີງຕາມການປະເມີນຂອງບັນດາສະຖາບັນຄົ້ນຄວ້າຕະຫຼາດສາກົນ, ຕະຫຼາດການທ່ອງທ່ຽວອະນຸລັກທົ່ວໂລກໃນປີ 2025 ສາມາດສ້າງລາຍຮັບສູງກວ່າ 245 ຕື້ໂດລາສະຫະລັດ ແລະ ຄາດວ່າຈະຂະຫຍາຍຕົວສະເລ່ຍຫຼາຍກວ່າ 11 ສ່ວນຮ້ອຍຕໍ່ປີ. ອົງການສະຫະປະຊາຊາດເພື່ອການທ່ອງທ່ຽວ UN Tourism ໄດ້ລາຍງານວ່າຈຳນວນນັກທ່ອງທ່ຽວສາກົນທົ່ວໂລກໃນປີ 2025 ສູງເຖິງປະມານ 1.52 ຕື້ເທື່ອຄົນ, ໂດຍສະເພາະໃນພາກພື້ນອາຊີປາຊີຟິກ ແລະ ອະນຸພາກພື້ນແມ່ນ້ຳຂອງ, ເຊິ່ງກວມສ່ວນແບ່ງປະມານ 31 ສ່ວນຮ້ອຍ. ຄວາມຕ້ອງການສະແຫວງຫາປະສົບການທ່ອງທ່ຽວທີ່ຕິດພັນກັບທຳມະຊາດ ແລະ ເປັນມິດກັບສິ່ງແວດລ້ອມຂອງນັກທ່ອງທ່ຽວ ແມ່ນມີການເພີ່ມຂຶ້ນຢ່າງກ້າວກະໂດດໃນແຕ່ລະປີ. ສຳລັບ ສປປ ລາວ ຂອງພວກເຮົາກໍມີຊັບພະຍາກອນທຳມະຊາດທີ່ສຳຄັນໃນລະດັບພາກພື້ນ ແລະ ສາກົນ ເຊັ່ນ ປ່າໄມ້, ແມ່ນ້ຳ, ພູຫີນປູນ, ປ່າສະຫງວນ, ປ່າສັດ ແລະ ພືດປ່າ ທີ່ຍັງຄົງຄວາມອຸດົມສົມບູນທີ່ສຸດແຫ່ງໜຶ່ງໃນອາຊີຕາເວັນອອກສຽງໃຕ້. ຊັບພະຍາກອນທາງທຳມະຊາດເຫຼົ່ານີ້ບໍ່ພຽງແຕ່ເປັນມໍລະດົກອັນລ້ຳຄ່າ, ແຕ່ຍັງເປັນໂອກາດອັນສຳຄັນໃນການຍົກລະດັບໃຫ້ຊີວະນານາພັນຂອງລາວ ເປັນພື້ນຖານອັນສຳຄັນຂອງການພັດທະນາເສດຖະກິດແບບຍືນຍົງ ຕາມນະໂຍບາຍ ແລະ ທິດທາງການພັດທະນາເສດຖະກິດສັງຄົມແຫ່ງຊາດ ທີ່ຕິດພັນກັບການເຕີບໂຕສີຂຽວ. ໃນວັນທີ 4 ສິງຫາ 2026 ໂຮງຮຽນປະຖົມ ແລະ ມັດທະຍົມສົມບູນສິນໄຊ ໄດ້ຈັດພິທີສະຫຼຸບສົກຮຽນ 2025-2026 ພ້ອມທັງມອບໃບປະກາສະນີຍະບັດໃຫ້ກັບນັກຮຽນຈົບຊັ້ນປະຖົມ ປ.5, ມັດທະຍົມຕອນຕົ້ນ ມ.4 ແລະ ມັດທະຍົມປາຍ ມ.7 ຢູ່ທີ່ສູນການຄ້າລາວໄອເຕັກ ນະຄອນຫຼວງວຽງຈັນ, ໂດຍການເປັນກຽດເຂົ້າຮ່ວມຂອງທ່ານນາງ ລີປາເອຍ ລີບົວເປົ້າ ຫົວໜ້າພະແນກສຶກສາທິການ ແລະ ກິລາ ນະຄອນຫຼວງວຽງຈັນ, ທ່ານນາງ ອາລີ ພົນເສນາ ຜູ້ອຳນວຍການໂຮງຮຽນປະຖົມ ແລະ ມັດທະຍົມສົມບູນສິນໄຊ ພ້ອມດ້ວຍຄະນະອຳນວຍການ, ຄູອາຈານ, ນັກຮຽນ ແລະ ພໍ່ແມ່ຜູ້ປົກຄອງເຂົ້າຮ່ວມຢ່າງພ້ອມພຽງ. ໃນພິທີດັ່ງກ່າວໄດ້ຮັບຟັງການຜ່ານບົດສະຫຼຸບປະຈຳສົກຮຽນ 2025-2026 ເຊິ່ງວ່າໄດ້ຍົກໃຫ້ເຫັນເຖິງຜົນງານການເຄື່ອນໄຫວດ້ານຕ່າງໆ ເປັນຕົ້ນກໍແມ່ນດ້ານການຮຽນ, ການສອນ ແລະ ຜົນການສອບເສັງ, ເຊິ່ງການເສັງເລື່ອນຂັ້ນຊັ້ນປະຖົມຂັ້ນ ປ.1 ເຖິງ ປ.4 ໄດ້ 100 ສ່ວນຮ້ອຍ, ສອບເສັງໄດ້ສົມບູນ 93.15 ສ່ວນຮ້ອຍ, ນັກຮຽນເກັ່ງຮອບດ້ານ 238 ຄົນ. ຜົນການສອບເສັງເລື່ອນຂັ້ນຊັ້ນມັດທະຍົມໄດ້ 100 ສ່ວນຮ້ອຍ, ສອບເສັງໄດ້ສົມບູນ 99.62 ສ່ວນຮ້ອຍ, ລື່ນຄາດໝາຍ. ນັກຮຽນເກັ່ງຮອບດ້ານ 215 ຄົນ. ສຳລັບການແຂ່ງຂັນນັກຮຽນເກັ່ງຂັ້ນ ປ.5 ມ.4 ມ.7 ທົ່ວເມືອງຈັນທະບູລີ ໄດ້ອັນດັບທີ 1 ຫາຊົມເຊີຍ ຈຳນວນ 38 ຄົນ. ຊັ້ນປະຖົມ ປ.5 ຂັ້ນທົ່ວເມືອງຈັນທະບູລີ ໄດ້ອັນດັບທີ 1 ຫາຊົມເຊີຍ ຈຳນວນ 8 ຄົນ. ຂັ້ນທົ່ວນະຄອນຫຼວງ ໄດ້ອັນດັບທີ 1 ຫາຊົມເຊີຍ ຈຳນວນ 7 ຄົນ. ຊັ້ນມັດທະຍົມຕອນຕົ້ນ ມ.4 ຂັ້ນທົ່ວເມືອງຈັນທະບູລີ ໄດ້ອັນດັບທີ 1 ຫາຊົມເຊີຍ ມີຈຳນວນ 20 ຄົນ. ຂັ້ນທົ່ວນະຄອນຫຼວງ ໄດ້ອັນດັບທີ 1 ຫາຊົມເຊີຍ ມີຈຳນວນ 9 ຄົນ. ຂັ້ນທົ່ວປະເທດໄດ້ອັນດັບທີ 2 ມີ 2 ຄົນ ຄືນາງ ເພັດອານົງ ວົງສຸດໃຈ ວິຊາພາສາລາວວັນນະຄະດີ ແລະ ນາງ ອິນທິດາ ໄຊຍະສຸກ ວິຊາຄະນິດສາດ. ຊັ້ນມັດທະຍົມຕອນປາຍ ມ.7 ຂັ້ນທົ່ວເມືອງຈັນທະບູລີ ໄດ້ອັນດັບທີ 1 ຫາຊົມເຊີຍ ມີຈຳນວນ 12 ຄົນດ້ວຍກັນ. ໃນພິທີຍັງໄດ້ມີການມອບໃບຍ້ອງຍໍໃຫ້ແກ່ຄູອາຈານ ແລະ ມອບໃບປະກາສະນີຍະບັດຈົບຊັ້ນ ປ.5 ໃຫ້ນັກຮຽນທີ່ໄດ້ອັນດັບທີ 1 ຂັ້ນເມືອງ, ມອບໃບປະກາສະນີຍະບັດແດງໃຫ້ນັກຮຽນ ມ.4 ຈຳນວນ 6 ຄົນ ແລະ ມ.7 ຈຳນວນ 7 ຄົນ, ມອບການຍ້ອງຍໍຂັ້ນຄະນະກຳມະການປົກຄອງເມືອງໃຫ້ນັກຮຽນ ປ.5 ໄດ້ຄະແນນດີເດັ່ນ 9 ຂຶ້ນໄປທຸກວິຊາ ແລະ ກໍໃບຍ້ອງຍໍອື່ນໆ. ນອກຈາກນີ້ຍັງໄດ້ມອບໃບປະກາສະນີຍະບັດຈົບຊັ້ນ ປ.5 ໃຫ້ຈຳນວນ 142 ນ້ອງ, ມອບໃບປະກາສະນີຍະບັດຈົບຊັ້ນມັດທະຍົມຕອນຕົ້ນ ມ.4 ຈຳນວນ 164 ນ້ອງ ແລະ ມອບໃບປະກາສະນີຍະບັດຈົບຊັ້ນມັດທະຍົມຕອນປາຍ ມ.7 ຈຳນວນ 112 ນ້ອງດ້ວຍກັນ. ການເຄື່ອນໄຫວດ້ານອື່ນໆ ພວກເຮົາກໍໄດ້ເຂົ້າຮ່ວມປະກອບສ່ວນຮັບໃຊ້ສັງຄົມ ຄືບັນດານ້ອງເຍົາວະຊົນ ພວກເຮົາກໍໄດ້ເຂົ້າຮ່ວມຮັບໃຊ້ກອງປະຊຸມໃຫຍ່ຄະນະຜູ້ແທນທົ່ວປະເທດຂອງພັກຄັ້ງທີ 12 ແລະ ກອງປະຊຸມໃຫຍ່ຂອງສູນກາງຊາວໜຸ່ມ ຂອງສະຫະພັນແມ່ຍິງ ແລະ ຂອງບັນດາກະຊວງຕ່າງໆເນາະ. ນອກຈາກນັ້ນ ພວກເຮົາກໍໄດ້ສົ່ງນັກຮຽນໄປເຂົ້າຮ່ວມການຕັ້ງຄ້າຍແຮກສ່ຽວສອງເອື້ອຍນ້ອງຢູ່ນະຄອນຊຽງໄຮ້ ແລ້ວພວກເຮົາກໍໄດ້ເປີດສວນສຶກສາກະສິກຳ ແລະ ສິ່ງແວດລ້ອມຂອງໂຮງຮຽນສີໄຊຂຶ້ນ ເພື່ອວ່າເຮັດແນວໃດໃຫ້ນ້ອງນັກຮຽນໄດ້ຕິດພັນກັບການປະຕິບັດຕົວຈິງ ຄຽງຄູ່ກັບການຮຽນທິດສະດີຢູ່ໃນຫ້ອງ. ແລະ ນອກຈາກນັ້ນແມ່ນພວກເຮົາກໍໄດ້ເຄື່ອນໄຫວດ້ານອື່ນໆ ຮ່ວມກັບຂະແໜງການອື່ນ ເພື່ອວ່າໄດ້ມາພັດທະນາ ຫຼືວ່າເປີດໂອກາດໃຫ້ນ້ອງນັກຮຽນນີ້ໄດ້ກ້າສະແດງອອກພອນສະຫວັນຂອງຕົນເອງ, ໄດ້ສົ່ງເຂົາເຈົ້າເຂົ້າຮ່ວມການແຂ່ງຂັນຖາມຕອບວິທະຍາສາດ ຫຼືວ່າການແຂ່ງຂັນກິລາສິລະປະເປັນຕົ້ນ. ເຊິ່ງວ່າໃນອະນາຄົດເນາະ ໝາຍຄວາມວ່າສົກຮຽນ 2026-27 ທີ່ຈະມາເຖິງນີ້ ພວກເຮົາກໍຈະໄດ້ປັບປຸງເນາະ ການບໍລິຫານໂຮງຮຽນໃຫ້ໄດ້ດີຂຶ້ນກວ່າເກົ່າ ຕາມການແນະນຳຂອງທາງຂັ້ນເທິງ ກໍຄືຂັ້ນກະຊວງສຶກສາ ແລະ ພະແນກສຶກສາທິການ ແລະ ກິລານະຄອນຫຼວງເປັນຕົ້ນ ເພື່ອວ່າເຮັດແນວໃດໃຫ້ຄູຫັ້ນໄດ້ມີການຝຶກອົບຮົມ ແລະກະນັກຮຽນກະມີການຮຽນການສອນໄດ້ຮັບຜົນດີກວ່າເກົ່າເຈົ້າ. ພ້ອມກັນນີ້ກະຂໍສະແດງຄວາມຂອບໃຈມາຍັງຜູ້ປົກຄອງທີ່ໃຫ້ການສະໜັບສະໜູນໂຮງຮຽນ, ຮ່ວມມືກັບໂຮງຮຽນ. ໃນວັນທີ 3 ສິງຫາ 2026 ຢູ່ທີ່ຫ້ອງວ່າການແຂວງອຸດົມໄຊ, ທ່ານ ບຸນຄົງ ຫຼ້າຈຽມພອນ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງອຸດົມໄຊ ໄດ້ຕ້ອນຮັບ, ພົບປະ ແລະ ເຮັດວຽກກັບທ່ານ ລູ ໄຮໂຈ ອຳນວຍການບໍລິສັດທາງລົດໄຟລາວ-ຈີນ, ທ່ານ ດາວຈິນດາ ສີຫາລາດ ຜູ້ອຳນວຍການລັດວິສາຫະກິດລົດໄຟແຫ່ງຊາດລາວ, ຮອງອຳນວຍການບໍລິສັດທາງລົດໄຟລາວ-ຈີນ ພ້ອມດ້ວຍຄະນະ ເພື່ອແລກປ່ຽນບັນຫາການຄຸ້ມຄອງ, ການນຳໃຊ້ ແລະ ການພັດທະນາທາງລົດໄຟລາວ-ຈີນ ຢູ່ແຂວງອຸດົມໄຊ. ໃນໂອກາດດັ່ງກ່າວ, ທ່ານ ບຸນຄົງ ຫຼ້າຈຽມພອນ ໄດ້ກ່າວຕ້ອນຮັບຄະນະຈາກບໍລິສັດທາງລົດໄຟລາວ-ຈີນຢ່າງອົບອຸ່ນ, ພ້ອມທັງສະແດງຄວາມຂອບໃຈຕໍ່ກັບລັດຖະບານ ສປປ ລາວ ແລະ ສປ ຈີນ ທີ່ໄດ້ຮ່ວມມືກໍ່ສ້າງເສັ້ນທາງລົດໄຟລາວ-ຈີນ ອັນເປັນໂຄງການຍຸດທະສາດທີ່ສ້າງຜົນປະໂຫຍດຢ່າງຫຼວງຫຼາຍຕໍ່ການພັດທະນາເສດຖະກິດສັງຄົມຂອງແຂວງອຸດົມໄຊ ແລະ ບັນດາແຂວງພາກເໜືອ. ທ່ານກ່າວວ່າ ແຂວງອຸດົມໄຊຕັ້ງຢູ່ຈຸດໃຈກາງຂອງພາກເໜືອ ແລະ ເປັນຈຸດເຊື່ອມຕໍ່ສຳຄັນລະຫວ່າງລາວ-ຈີນ, ຫວຽດນາມ ແລະ ໄທ. ນອກຈາກນັ້ນຍັງມີທ່າແຮງໃນການພັດທະນາດ້ານໂລຈິສຕິກ, ກະສິກຳ, ການທ່ອງທ່ຽວ, ອຸດສາຫະກຳ. ພ້ອມດຽວກັນນີ້, ທາງແຂວງກໍພວມສຸມໃສ່ໃນການດຶງດູດການລົງທຶນ ແລະ ນຳໃຊ້ທ່າແຮງຈາກເສັ້ນທາງລົດໄຟລາວ-ຈີນ. ເພື່ອຂັບເຄື່ອນການເຕີບໂຕທາງເສດຖະກິດ. ແຂວງອຸດົມໄຊມີສາມສະຖານີ ຄືສະຖານີເມືອງໄຊ, ສະຖານີເມືອງນາໝໍ້ ແລະ ສະຖານີເມືອງງາ. ໃນນັ້ນສະຖານີເມືອງໄຊໄດ້ກາຍເປັນສູນກາງການເດີນທາງ ແລະ ຂົນສົ່ງສິນຄ້າຂອງຫ້າແຂວງພາກເໜືອ. ຜ່ານມາແຂວງໄດ້ຊຸກຍູ້ການລົງທຶນສ້າງສາງຂ່ຽນຖ່າຍສິນຄ້າ, ຄຸ້ມຄອງຄວາມປອດໄພຕາມແນວທາງລົດໄຟ ແລະ ຈັດສັນພື້ນທີ່ກວ່າ 300 ເຮັກຕາ ເພື່ອຮອງຮັບການພັດທະນາປິ່ນອ້ອມສະຖານີດັ່ງກ່າວ. ໃນການແລກປ່ຽນ, ທ່ານ ບຸນຄົງ ຫຼ້າຈຽມພອນ ໄດ້ສະເໜີບາງບັນຫາທີ່ຄວນໄດ້ຮັບການປັບປຸງ, ໂດຍສະເພາະແມ່ນວຽກງານຂົນສົ່ງຜູ້ໂດຍສານ, ເຊັ່ນວ່າການຈອງປີ້ລົດໄຟທີ່ຍັງບໍ່ພຽງພໍ, ການບໍລິການສຳລັບຜູ້ເຈັບ, ການຈັດລະບຽບລານຈອດລົດ ແລະ ການກໍ່ສ້າງຫຼັງຄາບໍລິເວນລໍຖ້າຜູ້ໂດຍສານ. ພ້ອມກັນນັ້ນຍັງໄດ້ສະເໜີໃຫ້ບໍລິສັດພິຈາລະນາເພີ່ມຕື່ມ, ໂດຍສະເພາະແມ່ນເພີ່ມຖ້ຽວລົດໄຟ ຫຼືວ່າເພີ່ມໂຄຕາການຈຳໜ່າຍປີ້ໃຫ້ກັບສະຖານີເມືອງໄຊ. ສຳລັບວຽກງານຂົນສົ່ງສິນຄ້າ, ທ່ານໄດ້ສະເໜີໃຫ້ປັບປຸງຂັ້ນຕອນການຈອງຕູ້ສິນຄ້າໃຫ້ວ່ອງໄວ, ປັບປຸງເສັ້ນທາງເຂົ້າສູ່ສະຖານີຂົນສົ່ງສິນຄ້າ ແລະ ສ້າງກົນໄກປະສານງານລະຫວ່າງບໍລິສັດລົດໄຟ, ພາກລັດ ແລະ ຜູ້ປະກອບການໃຫ້ມີປະສິດທິພາບຫຼາຍຂຶ້ນ. ນອກຈາກນີ້, ທ່ານຍັງໄດ້ສະເໜີໃຫ້ບໍລິສັດທາງລົດໄຟລາວ-ຈີນ ສືບຕໍ່ປະສານງານຢ່າງໃກ້ຊິດກັບອົງການປົກຄອງແຂວງ ເພື່ອຮ່ວມກັນພັດທະນາພື້ນທີ່ປິ່ນອ້ອມສະຖານີ, ຍົກລະດັບການບໍລິຫານ ແລະ ນຳໃຊ້ທາງລົດໄຟລາວ-ຈີນໃຫ້ເກີດຜົນປະໂຫຍດສູງສຸດ, ເພື່ອໃຫ້ເສັ້ນທາງລົດໄຟເປັນແຮງຂັບເຄື່ອນສຳຄັນໃນການພັດທະນາເສດຖະກິດສັງຄົມຂອງແຂວງອຸດົມໄຊ ແລະ ພາກເໜືອໃນໄລຍະຍາວຕໍ່ໄປນັ້ນເອງ. ທ່ານນາງ ວິໄລວອນ ຈັນທະລາຕີ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ຊາຍ ຍົງໝິງ ກຳມະການປະຈຳພັກນະຄອນຊານໂຖ ແຂວງກວາງຕຸ້ງ ສປ ຈີນ ພ້ອມດ້ວຍຄະນະ ໃນວັນທີ 4 ສິງຫາ 2026 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ ເນື່ອງໃນໂອກາດທີ່ວ່າໄດ້ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ນະຄອນຫຼວງວຽງຈັນ. ໃນໂອກາດດັ່ງກ່າວ, ທ່ານຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ກໍໄດ້ກ່າວຕ້ອນຮັບດ້ວຍໄມຕີຈິດມິດຕະພາບ, ທັງໄດ້ຕີລາຄາສູງຕໍ່ການເດີນທາງມາຢ້ຽມຢາມ ແລະ ເຮັດວຽກຂອງຄະນະໃນຄັ້ງນີ້. ຄະນະພັກອົງການປົກຄອງນະຄອນຫຼວງວຽງຈັນ ໄດ້ຕີລາຄາສູງຕໍ່ກັບການຮ່ວມມືລະຫວ່າງຄະນະກຳມະການປົກຄອງເມືອງໄຊທານີ ນະຄອນຫຼວງວຽງຈັນ ແລະ ເມືອງເສິງຫາຍ ນະຄອນຊານໂຖ ແຂວງກວາງຕຸ້ງ ເຊິ່ງເປັນການປະກອບສ່ວນອັນສຳຄັນໃນການຮ່ວມມືເສີມຂະຫຍາຍສາຍພົວພັນມິດຕະພາບອັນດີງາມ ໃຫ້ນັບມື້ນັບແຕກດອກອອກຜົນ ແລະ ເປັນຮູບປະທຳຕົວຈິງ. ໃນໂອກາດມາຢ້ຽມຢາມໃນຄັ້ງນີ້, ເມືອງເສິງຫາຍ ນະຄອນຊານໂຖ ຈະໄດ້ແລກປ່ຽນຮ່ວມມືກັບເມືອງໄຊທານີ ແລະ ຮ່ວມເຊັນໜັງສືແຈ້ງເຈດຈຳນົງ ເພື່ອຜັນຂະຫຍາຍສາຍພົວພັນມິດຕະພາບທີ່ດີຮ່ວມກັນ. ທ່ານນາງ ວິໄລວອນ ຈັນທະລາຕີ ຍັງໄດ້ແຈ້ງໃຫ້ຮູ້ເຖິງສະພາບການຂະຫຍາຍຕົວການພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນ, ພ້ອມທັງໄດ້ສະເໜີໃຫ້ສອງເມືອງ ຄືເມືອງໄຊທານີ ແລະ ເມືອງເສິງຫາຍ ມີການລົງເລິກ ແລະ ເອົາໃຈໃສ່ຍົກລະດັບຄວາມຮູ້ຄວາມສາມາດໃຫ້ແກ່ພະນັກງານວິຊາການ, ໂດຍສະເພາະແມ່ນທາງດ້ານກະສິກຳ ແລະ ສິ່ງແວດລ້ອມ. ສະເໜີໃຫ້ມີການປຶກສາຫາລືຮ່ວມກັນ, ໂດຍສະເພາະແມ່ນວຽກງານດ້ານການທ່ອງທ່ຽວ, ເນື່ອງຈາກວ່າເມືອງໄຊທານີກໍເປັນເມືອງໜຶ່ງທີ່ວ່າມີແຫຼ່ງທ່ອງທ່ຽວຫຼາຍແຫ່ງ, ໂດຍສະເພາະແມ່ນທາງດ້ານການທ່ອງທ່ຽວທຳມະຊາດ, ເພື່ອເປັນການດຶງດູດນັກທ່ອງທ່ຽວໃຫ້ມາທ່ຽວຊົມ, ພ້ອມທັງຮ່ວມກັນຍົກລະດັບວຽກງານໃນຂະແໜງການສຶກສາ, ໂດຍສະເພາະແມ່ນຢູ່ໃນຂັ້ນທ້ອງຖິ່ນໃຫ້ມີຄຸນນະພາບເພີ່ມຂຶ້ນ. ສະເໜີໃຫ້ມີການຮ່ວມມື ແລະ ແລກປ່ຽນບົດຮຽນຮ່ວມກັນລະຫວ່າງອາຈານ, ນັກຮຽນ, ນັກສຶກສາ ເພື່ອໃຫ້ຂະແໜງການດັ່ງກ່າວໄດ້ມີການພັດທະນາໃນຫຼາຍຮູບແບບເພີ່ມຂຶ້ນ. ທ່ານ ຊາຍ ຍົງໝິງ ໄດ້ກ່າວສະແດງຄວາມຂອບໃຈຕໍ່ການຕ້ອນຮັບດ້ວຍໄມຕີຈິດມິດຕະພາບ, ພ້ອມໄດ້ລາຍງານໃຫ້ຮູ້ຈຸດປະສົງຂອງການເຂົ້າພົບປະ ແລະ ເດີນທາງມາຢ້ຽມຢາມເຮັດວຽກຢູ່ນະຄອນຫຼວງວຽງຈັນ ເພື່ອມາພົບປະແລກປ່ຽນບົດຮຽນການຮ່ວມມືກັບເມືອງໄຊທານີ ເພື່ອເພີ່ມທະວີການຮ່ວມມືມິດຕະພາບຂອງສອງເມືອງໃຫ້ຂະຫຍາຍຕົວ, ພ້ອມທັງຮ່ວມລົງນາມເຊັນເຈດຈຳນົງ. ພິທີດັ່ງກ່າວຈັດຂຶ້ນໃນວັນທີ 4 ສິງຫາ 2026 ພາຍໃຕ້ການເປັນປະທານຂອງທ່ານປະລິນຍາເອກ ລຳພູນ ຫຼວງໄຊ ຫົວໜ້າກົມພັດທະນາຄູ ແລະ ການບໍລິຫານການສຶກສາ, ທ່ານນາງ ເຄດ ກູດຟຣູດ ເລຂານຸການສະຖານທູດອົດສະຕາລີ, ມີຜູ້ຕາງໜ້າຈາກກົມພັດທະນາຄູ ແລະ ການບໍລິຫານການສຶກສາ, ກົມສາມັນສຶກສາ, ກົມຈັດຕັ້ງ, ກົມປະກັນຄຸນນະພາບການສຶກສາ, ກົມແຜນການ ແລະ ການເງິນ, ພະແນກສຶກສາທິການ ແລະ ກິລາແຂວງແປດແຂວງ, ວິທະຍາໄລຄູທັງແປດແຫ່ງ ແລະ ຄູ່ຮ່ວມພັດທະນາເຂົ້າຮ່ວມ. ທ່ານປະລິນຍາເອກ ລຳພູນ ຫຼວງໄຊ ໄດ້ກ່າວວ່າ ເຄື່ອງມືປະເມີນຕົນເອງສຳລັບຄູ ແມ່ນບາດກ້າວທີ່ສຳຄັນໃນການສະໜັບສະໜູນຄູ ໃຫ້ສະທ້ອນຄືນເຖິງການປະຕິບັດຕົນ ເພື່ອເສີມສ້າງທັກສະ ແລະ ຕອບສະໜອງຄວາມຕ້ອງການຂອງນັກຮຽນໄດ້ດີຂຶ້ນ. ໂດຍການເຊື່ອມໂຍງເຄື່ອງມືປະເມີນຕົນເອງສຳລັບຄູກັບມາດຕະຖານການສອນຊັ້ນປະຖົມສຶກສາ, ພວກເຮົາກຳລັງສ້າງລະບົບທີ່ເຂັ້ມແຂງຂຶ້ນ ເພື່ອສະໜັບສະໜູນຄຸນນະພາບການສອນ ແລະ ການປະກອບສ່ວນເຂົ້າໃນການປັບປຸງຜົນການຮຽນຂອງນັກຮຽນທຸກຄົນໃຫ້ດີຂຶ້ນ. ໃນພິທີ, ທ່ານຍັງໄດ້ສະແດງຄວາມຂອບໃຈມາຍັງລັດຖະບານອົດສະຕາລີ ຕໍ່ການຮ່ວມມືທີ່ຍາວນານ ແລະ ການສະໜັບສະໜູນດ້ານວິຊາການ ພ້ອມດ້ວຍງົບປະມານຢ່າງຕໍ່ເນື່ອງ ໂດຍຜ່ານແຜນງານບີຄວາ ເຊິ່ງມີບົດບາດສຳຄັນໃນການສະໜັບສະໜູນຊ່ວຍກະຊວງສຶກສາທິການ ແລະ ກິລາ ເພື່ອພັດທະນາເຄື່ອງມືດັ່ງກ່າວນີ້. ເຄື່ອງມືປະເມີນຕົນເອງສຳລັບຄູໄດ້ຮັບການພັດທະນາຂຶ້ນຄັ້ງທຳອິດໃນປີ 2023 ພ້ອມກັບມາດຕະຖານການສອນຊັ້ນປະຖົມສຶກສາ ໂດຍກົມສ້າງຄູ, ເຊິ່ງປັດຈຸບັນເປັນກົມພັດທະນາຄູ ແລະ ການບໍລິຫານການສຶກສາ, ໂດຍໄດ້ຮັບການສະໜັບສະໜູນຈາກລັດຖະບານອົດສະຕາລີຜ່ານແຜນງານບີຄວາ. ພ້ອມທັງຍັງໄດ້ຮ່ວມມືກັບບັນດາກົມກ່ຽວຂ້ອງ ແລະ ວິທະຍາໄລຄູ. ເຄື່ອງມືໄດ້ທົດລອງນຳໃຊ້ໃນສາມເມືອງເປົ້າໝາຍ, ໂດຍມີຄູ 30 ທ່ານເຂົ້າຮ່ວມ. ການທົດລອງນຳໃຊ້ ຫຼັງຈາກການທົດລອງຄັ້ງທຳອິດ ໄດ້ມີການປັບປຸງເຄື່ອງມືດັ່ງກ່າວ. ຫຼັງຈາກນັ້ນ, ເຄື່ອງມືກໍໄດ້ມີການຂະຫຍາຍການທົດລອງອອກໄປກວ້າງຂຶ້ນ ໃນລະຫວ່າງສົກຮຽນ 2025 ເຖິງ 2026 ກັບຜູ້ທີ່ວ່າເຮັດວຽກສຶກສານິເທດພາຍໃນຢູ່ໃນ 1,124 ໂຮງຮຽນ ແລະ ກໍໄດ້ຮັບຄຳແນະນຳທີ່ສຳຄັນຈາກການນຳໃຊ້ຕົວຈິງໃນໂຮງຮຽນ. ໂດຍອີງໃສ່ການທົດລອງຄັ້ງທີສອງນີ້, ກົມສ້າງຄູປັດຈຸບັນເປັນກົມພັດທະນາຄູ ແລະ ການບໍລິຫານການສຶກສາ ແລະ ແຜນງານບີຄວາ ໄດ້ດຳເນີນການປັບປຸງຕື່ມອີກ ເພື່ອຮັບປະກັນວ່າເຄື່ອງມືດັ່ງກ່າວສາມາດໃຊ້ໄດ້ຈິງ, ສອດຄ່ອງ ແລະ ພ້ອມທີ່ວ່າຈະນຳໃຊ້ຢ່າງກວ້າງຂວາງຂຶ້ນ. ທ່ານນາງ ເຄດ ກູດຟຣູດ ໄດ້ກ່າວວ່າ ການສະໜັບສະໜູນຄູແມ່ນວິທີທີ່ມີສຳຄັນທີ່ສຸດອີກວິທີໜຶ່ງ ໃນການສົ່ງເສີມການສຶກສາໂດຍຜ່ານແຜນງານບີຄວາ. ລັດຖະບານອົດສະຕາລີມີຄວາມພູມໃຈທີ່ໄດ້ຮ່ວມມືກັບກະຊວງສຶກສາທິການ ແລະ ກິລາ ໃນຄວາມພະຍາຍາມຮ່ວມກັນເພື່ອສ້າງຄູໃຫ້ມີຄວາມໝັ້ນໃຈ ແລະ ມີຄວາມສາມາດ ເພື່ອປະຕິບັດການຮຽນການສອນທີ່ມີຄຸນນະພາບໃຫ້ແກ່ເດັກທຸກຄົນ. ນີ້ແມ່ນການລົງທຶນທີ່ວ່າບໍ່ພຽງແຕ່ໃນໂຮງຮຽນເທົ່ານັ້ນ, ແຕ່ຍັງເປັນການລົງທຶນໃນການສ້າງທັກສະ ແລະ ຄວາມສາມາດໃນອະນາຄົດຂອງ ສປປ ລາວ ອີກດ້ວຍ. ກອງປະຊຸມອົງການປົກຄອງນະຄອນຫຼວງວຽງຈັນຄັ້ງທີ 4 ໄດ້ໄຂຂຶ້ນໃນວັນທີ 4 ສິງຫາ 2026 ນີ້ ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ, ພາຍໃຕ້ການເປັນປະທານຂອງທ່ານ ສິລິລາດ ທົງສິນ ທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ເຊິ່ງມີສະມາຊິກອົງການປົກຄອງ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມຄັ້ງນີ້ໄດ້ຮັບຟັງການລາຍງານກ່ຽວກັບແຜນການກະກຽມເປີດສົກຮຽນ 2026-2027 ຢູ່ນະຄອນຫຼວງວຽງຈັນ ຈາກສະຫາຍຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ຮັບຟັງການລາຍງານກ່ຽວກັບແຜນການກະກຽມບຸນອອກພັນສາປະວໍລະນາ ແລະ ຊ່ວງເຮືອປະຈຳປີ 2026 ຈາກປະທານຄະນະກຳມະການປົກຄອງເມືອງຈັນທະບູລີ, ຮັບຟັງການລາຍງານກ່ຽວກັບແຜນການກະກຽມບຸນນະມັດສະການພະທາດຫຼວງວຽງຈັນ ແລະ ງານວາງສະແດງສິນຄ້າປະຈຳປີ 2026 ຈາກທ່ານຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ, ພ້ອມທັງພາກສ່ວນກ່ຽວຂ້ອງເຊັ່ນ ທ່ານຫົວໜ້າພະແນກອຸດສາຫະກຳ ແລະ ການຄ້າ, ປະທານຄະນະກຳມະການປົກຄອງເມືອງໄຊເສດຖາ, ປະທານແນວລາວສ້າງຊາດນະຄອນຫຼວງວຽງຈັນ, ພະແນກການເງິນ, ພະແນກສາທາລະນະສຸກ, ກອງບັນຊາການປ້ອງກັນຄວາມສະຫງົບ, ກອງບັນຊາການທະຫານນະຄອນຫຼວງວຽງຈັນ, ຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ. ພ້ອມນີ້ຍັງໄດ້ຮັບຟັງການລາຍງານກ່ຽວກັບບົດສະຫຼຸບຜົນເດັ່ນປະຈຳເດືອນກໍລະກົດ ແລະ ທິດທາງແຜນວຽກຈຸດສຸມປະຈຳເດືອນສິງຫາ 2026 ຂອງອົງການປົກຄອງນະຄອນຫຼວງວຽງຈັນ, ເຊິ່ງສະເໜີໂດຍທ່ານຫົວໜ້າຫ້ອງວ່າການນະຄອນຫຼວງວຽງຈັນ. ກອງປະຊຸມຄັ້ງນີ້, ປະທານກອງປະຊຸມຍັງໄດ້ມີຄຳເຫັນເຈາະຈິ້ມແຕ່ລະວຽກງານ ແລະ ຜູ້ເຂົ້າຮ່ວມກໍໄດ້ປະກອບຄຳຄິດຄຳເຫັນເພື່ອພ້ອມກັນແກ້ໄຂບັນຫາຕ່າງໆທີ່ຄົງຄ້າງ, ເຮັດໃຫ້ສາມາດນຳໄປຈັດຕັ້ງປະຕິບັດໄດ້ຢ່າງມີປະສິດທິພາບ. ພິທີຈັດຂຶ້ນໃນວັນທີ 4 ສິງຫາ 2026 ໃຫ້ກຽດເຂົ້າຮ່ວມໂດຍສະຫາຍ ຫຸມແພງ ສີສົມບັດ ເລຂາຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ, ດຣ. ໄຊຍະວົງ ດວງມະນີ ຮອງເລຂາໜ່ວຍພັກຮາກຖານ, ຮອງຫົວໜ້າພະແນກສາທາລະນະສຸກ, ພ້ອມດ້ວຍສະມາຊິກຊາວໜຸ່ມອ້ອມຂ້າງເຂົ້າຮ່ວມ. ໃນພິທີ ສະຫາຍ ສີຊະນະ ອ່ອນແກ້ວ ເລຂາຄະນະບໍລິຫານງານຊາວໜຸ່ມຮາກຖານ ພະແນກສາທາລະນະສຸກນະຄອນຫຼວງວຽງຈັນ ໄດ້ຂຶ້ນຜ່ານບົດສະຫຼຸບຕີລາຄາການຈັດຕັ້ງປະຕິບັດຂໍ້ແຂ່ງຂັນສີ່ບຸກປະຈຳປີ 2025 ແລະ ທິດທາງແຜນການໃນປີ 2026 ໂດຍໄດ້ຍົກໃຫ້ເຫັນບັນຫາພົ້ນເດັ່ນຄື ນຳພາສະມາຊິກຊາວໜຸ່ມເຊື່ອມຊຶມແນວທາງຂອງພັກ, ນະໂຍບາຍຂອງລັດ, ນິຕິກຳຕ່າງໆຂອງຊາດຂອງພັກໃນແຕ່ລະໄລຍະເປັນປົກກະຕິ ແລະ ຕໍ່ເນື່ອງ, ນຳສົ່ງສະມາຊິກຊາວໜຸ່ມຍົກລະດັບດ້ານທິດສະດີ, ດ້ານວິຊາສະເພາະ ແລະ ຝຶກອົບຮົມວຽກງານອື່ນໆ ຢູ່ພາຍໃນ ແລະ ຕ່າງປະເທດ, ໄດ້ປັບປຸງ ແລະ ກໍ່ສ້າງການຈັດຕັ້ງໃຫ້ມີຄວາມເຂັ້ມແຂງ, ຮັບປະກັນໄດ້ທາງດ້ານປະລິມານ ແລະ ຄຸນນະພາບ, ແບບແຜນເຄື່ອນໄຫວວຽກງານມີວິທະຍາສາດ, ສອດຄ່ອງກັບແນວຄິດຂອງກຸ່ມເປົ້າໝາຍຊາວໜຸ່ມໄວໜຸ່ມ, ສາມາດຕອບສະໜອງຄວາມຮຽກຮ້ອງຕ້ອງການໃນໄລຍະໃໝ່. ສະມາຊິກຊາວໜຸ່ມໃຫ້ມີຄວາມຫ້າວຫັນ ສ້າງເສດຖະກິດແບບຄອບຄົວໃນເວລາວ່າງ ເພື່ອຍົກລະດັບຊີວິດການເປັນຢູ່ດີຂຶ້ນ. ຕີລາຄາການປະຕິບັດຂໍ້ແຂ່ງຂັນສີ່ບຸກສາມາດປະຕິບັດໄດ້, ດ້ານແນວຄິດ 94.2%, ດ້ານການຝຶກຝົນຫຼໍ່ຫຼອມຮ່ຳຮຽນ 95.2%, ດ້ານການຈັດຕັ້ງ 94.9%, ດ້ານວິຊາຊີບ ແລະ ສ້າງວຽກເຮັດງານທຳ 95.3%. ພ້ອມນີ້ພິທີຍັງໄດ້ມອບໃບຢັ້ງຢືນສີ່ບຸກຂັ້ນນະຄອນຫຼວງວຽງຈັນ ໃຫ້ແກ່ຄະນະຊາວໜຸ່ມຮາກຖານ ພະແນກສາທາລະນະສຸກນະຄອນຫຼວງວຽງຈັນ ແລະ ໜ່ວຍຊາວໜຸ່ມຂຶ້ນກັບຈຳນວນຫ້າໜ່ວຍ ແລະ ມອບໃບຍ້ອງຍໍໃຫ້ສະມາຊິກຊາວໜຸ່ມທີ່ມີຜົນງານດີເດັ່ນໃນການຈັດຕັ້ງປະຕິບັດຂໍ້ແຂ່ງຂັນສີ່ບຸກຈຳນວນ 45 ສະຫາຍ, ຍິງ 27 ສະຫາຍ ແລະ ມອບໃບຍ້ອງຍໍໃຫ້ແກ່ສະມາຊິກຊາວໜຸ່ມທີ່ມີອາຍຸພົ້ນກະສຽນຈຳນວນຫົກສະຫາຍ, ຍິງສອງສະຫາຍ. ພິທີພົບປະສອງຝ່າຍເພື່ອແລກປ່ຽນບົດຮຽນ ແລະ ເພີ່ມທະວີການຮ່ວມມືຄັ້ງນີ້ ນຳໂດຍທ່ານ ເພັດສົມພອນ ແສນລິດແສນສີ ຮອງເລຂາພັກເມືອງ, ປະທານຄະນະກຳມະການເມືອງໄຊທານີ ແລະ ທ່ານ ເຈິ້ງ ຢິງເຖິງ ກຳມະການປະຈຳພັກເມືອງເສິງຫາຍ, ນະຄອນເຊົາທົວ, ແຂວງກວາງຕຸ້ງ, ສາທາລະນະລັດປະຊາຊົນຈີນ, ເຊິ່ງໄດ້ຈັດຂຶ້ນໃນວັນທີ 4 ສິງຫາ 2026 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ, ໂດຍມີຄະນະຂອງສອງຝ່າຍເຂົ້າຮ່ວມ. ໃນການພົບປະຄັ້ງນີ້, ທ່ານ ເພັດສົມພອນ ແສນສີ ໄດ້ກ່າວວ່າ, ເມືອງໄຊທານີຂອງພວກເຮົາ ຍາມໃດກໍໄດ້ຍຶດໝັ້ນຕໍ່ແນວທາງການຕ່າງປະເທດທີ່ພັກລັດຖະບານ ສປປ ລາວ ໄດ້ວາງອອກ, ໂດຍສະເພາະແມ່ນການຮ່ວມມືຂອງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຈີນ, ຈີນ-ລາວ ຕາມທິດສີ່ດີ ແລະ ຂ້າພະເຈົ້າເຊື່ອວ່າ ຖ້າຫາກສອງເມືອງຂອງພວກເຮົາໄດ້ມີການພົວພັນໄປມາຫາສູ່ເຊິ່ງກັນແລະກັນ ເພື່ອກ້າວໄປສູ່ການຊຸກຍູ້ທ່າແຮງຂອງການຮ່ວມມືໃນອະນາຄົດແລ້ວ, ຈະສາມາດນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນຂອງສອງເມືອງໄດ້. ຂ້າພະເຈົ້າເຫັນວ່າເມືອງເສິງຫາຍກໍເປັນເມືອງໜຶ່ງທີ່ສຳຄັນທາງດ້ານເສດຖະກິດການຄ້າຂອງແຂວງກວາງຕຸ້ງ, ເຊິ່ງມີຫຼາຍບົດຮຽນທີ່ເມືອງໄຊທານີຈະໄດ້ຂໍຖອດຖອນບົດຮຽນໃນການພັດທະນາເສດຖະກິດສັງຄົມ, ການພັດທະນາຊັບພະຍາກອນມະນຸດ, ດ້ານກະສິກຳ, ການສຶກສາ ແລະ ອື່ນໆ. ພ້ອມດຽວກັນນີ້, ທ່ານ ເພັດສົມພອນ ແສນສີ ຍັງໄດ້ລາຍງານໂດຍຫຍໍ້ແຜນພັດທະນາເສດຖະກິດສັງຄົມຂອງເມືອງ ເພື່ອໃຫ້ຄະນະຜູ້ແທນໄດ້ຮັບຮູ້, ພ້ອມທັງໄດ້ສະເໜີບັນຫາທີ່ຢາກຮ່ວມມື, ເປັນຕົ້ນແມ່ນຊຸກຍູ້ໃຫ້ມີການພົບປະກັນຂອງພາກທຸລະກິດຂອງສອງເມືອງ ແລະ ຂອງຫົວໜ່ວຍສິນຄ້າ, ເສີມຂະຫຍາຍການຮ່ວມມືທາງດ້ານເສດຖະກິດການຄ້າ, ການສຶກສາ, ການທ່ອງທ່ຽວ, ກະສິກຳ, ເພື່ອຊຸກຍູ້ຂະແໜງການດັ່ງກ່າວໃຫ້ມີການເຄື່ອນໄຫວຮ່ວມກັນຢ່າງເລິກເຊິ່ງ, ແນໃສ່ສ້າງສອງເມືອງໃຫ້ກາຍເປັນຫົວໜ່ວຍເຂັ້ມແຂງຮອບດ້ານ ແລະ ພັດທະນາຢ່າງບໍ່ຢຸດຢັ້ງ. ເຊິ່ງໃນຕອນທ້າຍການພົບປະສອງຝ່າຍກໍໄດ້ຮ່ວມກັນລົງນາມໃນເຈດຈຳນົງ ເພື່ອເພີ່ມທະວີຮ່ວມມືມິດຕະພາບລະຫວ່າງເມືອງໄຊທານີກັບເມືອງເສິງຫາຍ, ເຊິ່ງມີເນື້ອໃນຈະຮ່ວມມືກັນຄື ໜຶ່ງ, ການສ້າງຕັ້ງເມືອງມິດຕະພາບແມ່ນບາດກ້າວໜຶ່ງທີ່ພາໃຫ້ອົງການປົກຄອງ ແລະ ປະຊາຊົນຂອງສອງເມືອງໄດ້ຮຽນຮູ້ ແລະ ເສີມສ້າງສາຍພົວພັນທີ່ເປັນມິດຕະພາບນຳກັນຫຼາຍຂຶ້ນ. ສອງ, ການຮ່ວມກັນກຳນົດສົ່ງຄະນະຜູ້ແທນໄປສຶກສາສຳຫຼວດ ເພື່ອແນະນຳສະພາບດ້ານເສດຖະກິດ, ກະສິກຳ, ວັດທະນະທຳ, ການສຶກສາ ແລະ ການທ່ອງທ່ຽວ ເພື່ອກ້າວໄປສູ່ການພົວພັນຮ່ວມມື. ສາມ, ບົນພື້ນຖານການແລກປ່ຽນ ແລະ ການຮ່ວມມືໃນຫຼາຍລະດັບ, ການສ້າງຕັ້ງເມືອງມິດຕະພາບແມ່ນເປັນການຊຸກຍູ້ການຮ່ວມມືຂອງສອງຝ່າຍໃຫ້ມີຄວາມຈະເລີນຮຸ່ງເຮືອງຮ່ວມກັນ. ສີ່, ສ້າງກົນໄກການພົວພັນໃຫ້ແກ່ການນຳຂອງສອງຝ່າຍໄດ້ພົວພັນກັນເປັນປົກກະຕິ ດ້ວຍການແຕ່ງຕັ້ງຫົວໜ່ວຍງານຮັບຜິດຊອບສະເພາະ ເພື່ອປະສານງານໃຫ້ແກ່ສອງຝ່າຍໄດ້ໄປມາຫາສູ່ກັນເປັນປົກກະຕິ. ພິທີດັ່ງກ່າວຈັດຂຶ້ນໃນທ້າຍອາທິດທີ່ຜ່ານມາ ໂດຍການເປັນປະທານຂອງທ່ານສາດສະດາຈານປະລິນຍາເອກ ພູເພັດ ກ້ຽວພິລາວົງ ຮອງຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ, ໄດ້ຮັບຄວາມເມດຕາເຂົ້າຮ່ວມຂອງພະອາຈານອະທິປະໄຕ ໄມຕີຈິດ ຮອງປະທານອົງການພະພຸດທະສາສະໜາສຳພັນປະຈຳ ສປປ ລາວ, ທ່ານພັນເອກ ວິໄລ ເພັດມີໄຊ ອະດີດຮອງອຳນວຍການໂຮງຮຽນທິດສະດີການເມືອງກອງທັບ, ມີຜູ້ຕາງໜ້າຈາກບໍລິສັດລາວກໍ່ສ້າງ, ຫົວໜ້າຄະນະວິຊາ, ຫົວໜ້າສະຖາບັນ, ນັກຄົ້ນຄວ້າ, ນັກສຶກສາປະລິນຍາໂທ ແລະ ປະລິນຍາເອກເຂົ້າຮ່ວມ. ໃນພິທີເປີດກອງປະຊຸມໄດ້ມີການບັນຍາຍພິເສດໃນຫົວຂໍ້ ບົດບາດຂອງມະຫາວິທະຍາໄລແຫ່ງຊາດ ຫຼືວ່າ ມຊ ກັບການພັດທະນາເສດຖະກິດ ແລະ ສັງຄົມໃນໄລຍະ 30 ປີ, ພ້ອມທັງມອບໃບຢັ້ງຢືນການເປັນຮອງຫົວໜ້າບັນນາທິການ ແລະ ຄະນະບັນນາທິການ. ທັງນີ້ເພື່ອຮັບປະກັນຄຸນນະພາບທາງວິຊາການຂອງວາລະສານສະບັບພິເສດ. ສຳລັບການນຳສະເໜີບົດຄົ້ນຄວ້າມີທັງໝົດ 36 ບົດຄວາມ, ໂດຍເນັ້ນໃສ່ສອງຫົວຂໍ້ຍ່ອຍຫຼັກ ຄື ການພັດທະນາລັດວິສາຫະກິດໃນ ສປປ ລາວ ໃຫ້ເຂັ້ມແຂງ ແລະ ເຕັກໂນໂລຊີ ແລະ ນະວັດຕະກຳ. ຮູບແບບການນຳສະເໜີໄດ້ແບ່ງອອກເປັນສອງສ່ວນ ຄືການນຳສະເໜີເທິງເວທີຈຳນວນ 11 ຫົວຂໍ້, ແບ່ງອອກເປັນສອງເຊັກຊັນ, ເຊັກຊັນ 1 ແມ່ນຢູ່ທີ່ສະໂມສອນໃຫຍ່ ຄສບ ແລະ ເຊັກຊັນ 2 ຢູ່ທີ່ຫ້ອງ MR ເຊິ່ງປະກອບດ້ວຍຫົວຂໍ້ທີ່ສຳຄັນ ເຊັ່ນວ່າ ການພັດທະນາວິສາຫະກິດລັດໃຫ້ເຂັ້ມແຂງ, ທັກສະຊີວິດຂອງພະສົງ, ຕົວແບບການພັດທະນາເສດຖະກິດຮ່ວມມື, ການບໍລິຫານຈັດການຕ່ອງໂສ້, ການສະໜອງນ້ຳມັນເຊື້ອໄຟ, ການກຽມຄວາມພ້ອມຕໍ່ເຕັກໂນໂລຊີປັນຍາປະດິດ ຫຼືວ່າ AI ໃນການສຶກສາ ແລະ ລະບົບຕິດຕາມກວດກາຄຸນນະພາບດິນດ້ວຍເຕັກໂນໂລຊີອອນລາຍ. ສຳລັບການຄຸ້ມຄອງສິ່ງແວດລ້ອມໃນເຂດຂຸດຄົ້ນບໍ່ແຮ່, ການນຳສະເໜີແບບໂປສເຕີ ຈຳນວນ 25 ບົດຄວາມ, ເຊິ່ງໄດ້ຈັດສະແດງໃຫ້ຜູ້ຊົມເຂົ້າຮ່ວມຊົມ ແລະ ກໍແລກປ່ຽນຄຳຄິດຄຳເຫັນທາງດ້ານວິຊາການຮ່ວມກັນ. ກອງປະຊຸມສຳມະນາວິຊາການໃນຄັ້ງນີ້ ຖືເປັນບາດກ້າວສຳຄັນໃນການສົ່ງເສີມ ແລະ ຍົກລະດັບວຽກງານການຄົ້ນຄວ້າວິທະຍາສາດຂອງ ມຊ ທັງເປັນເວທີຮວບຮວມຜົນງານທາງວິຊາການທີ່ມີຄຸນນະພາບ ເພື່ອຕີພິມໃສ່ວາລະສານສະບັບພິເສດ ຕ້ອນຮັບວັນສ້າງຕັ້ງ ມຊ ຄົບຮອບ 30 ປີ ໃຫ້ມີເນື້ອໃນອຸດົມສົມບູນ, ມີມາດຕະຖານວິຊາການລະດັບສູງ ແລະ ເປັນບາດກ້າວສຳຄັນ ໃນການນຳເອົາຜົນງານວິໄຈໄປນຳໃຊ້ເຂົ້າໃນການພັດທະນາເສດຖະກິດສັງຄົມຂອງ ສປປ ລາວ ຢ່າງຍືນ